ກິນເຝີ ກິນເຝີ ເຝີຊີ້ນງົວ. ໄປໃສ ໄປໄກແທ້ ຢູ່ໃສເຮືອນເຈົ້າ? ເຝີແຊບເຝີນົວ. ຈຸກໆ ຄັກພີ່ນ້ອງ ເຕັມຖ້ວຍ. ກິນໃຫ້ເຂົາກືນນ້ຳລາຍນຳກ່ອນ. ບໍ່ໄດ້ກິນເຂົ້າເພນ ກິນເຂົ້າເຊົ້າອີ່ມໂພດເລີຍ ບໍ່ຢາກເຂົ້າເພນ ບໍ່ກິນ ມາຫິວບາດເສັດ. ຫິວບາດດຽວ ເບິ່ງກ່ອນ. ພິກ ສ່ຳນີ້ເນາະ. ເຂົ້າປຽກໝູກອບຂາຍຂາດດີແມ່ນບໍ່? ເຝີກໍຂາຍຄືກັນເນາະ ອີງຕາມຄົນມັກ. ຂ້ອຍມັກກິນເຂົ້າປຽກ. ຂາດດີເນາະ ເທນ້ຳເທທ່າ. ເພິ່ນຂາຍມື້ໜັກໄດ້ຫຼາຍໄດ໋ ເພິ່ນໃສ່ເຝີເຂົ້າປຽກ ບໍ່ແມ່ນຊິໜ້ອຍນະ. ຕັກໄດ້ເລື່ອງຫຼາຍນະນີ້ແຫຼະ ດຶງລູກຄ້າໄດ້ເລື່ອງ. ຄົນເຂົາກິນນະ ກໍຄືເຮົາໄປກິນຂອງໝູ່ຫັ້ນແຫຼະ. ໂອ້ ຄັກໆ ຄັນຄິດແນວນັ້ນໄດ້ເລື່ອງ. ຫຼາຍອີ່ຫຼີພີ່ນ້ອງ ເພິ່ນໃຫ້ນີ້ ຮ້ານເປີດໃໝ່ຢູ່ບ້ານຫ້ວຍດຳເດີ ມາແວ່ເດີ. ທາງປ້ຳ ທາງໄປເຂື່ອນນີ້ ຈະເຫັນປ້າຍເພິ່ນເນາະ ໃຫ້ເຂົ້າປຽກເຝີແບບຈຸກໆໂລດ ຊີ້ນກໍຫຼາຍ. ເບິ່ງເພິ່ນໃສ່ເຂົ້າປຽກ ຫຼາຍອີ່ຫຼີນີ້ ບໍ່ຢາກໃຫ້ເວົ້າເລີຍນະ. ຫຼາຍກໍຢູ່ທ່າແຕງພີ່ນ້ອງ. ໂອ້ ລົງໃສ່ໝາກນາວ. ມາ ມາ ກິນນຳກັນ. ເຈົ້າຂອງມັນຫັ້ນ ຂ້ອຍຖາມເຫັນມາມື້ວານນີ້ ຂ້ອຍຖາມມື້ວານ ບໍ່ເຫັນ ຈະເມືອບ້ານ ກໍຊື້ປາທູ ເພິ່ນວ່າຈັກໂລ ໂລໜຶ່ງ 2 ໂລ ຂີ້ຄ້ານອອກໄປໃສ ກໍເລືອກປາທູຕົວນັ້ນກິນຫຼາຍມື້ ປາດໂທ້ ວ່າບໍ່ເຫັນຈະອອກ ເຫັນແຕ່ໝາ ຈະບອກວ່າ ຫັ້ນແຫຼະ ເຂົາວ່າເຫັນແຕ່ໝາຢູ່ ຂ້ອຍ ເພິ່ນຢ້ານຜົວ. ໂອ້ຍ ຊິຮູ້ຈະບໍ່ຢູ່ຄົນລະ ຜົວກໍວ່າ ຊິບໍ່ໃຫ້ຍ່າງຫຼິ້ນກັບໝູ່ກັບອັນນີ້. ຖ້າມາໄອເລີຍເປັນຈັ່ງໃດເນາະ? ເລີຍນະ ຈາກໂທລະສັບນະ. ໂອ້ ຢູ່ໃນໂທລະສັບແລ້ວກໍຈົ່ມເຈົ້າ. ໂອ້ຍ ໄປເດ້ ຈົ່ມມາຈົ່ມຫາເນາະ. ຢ່າແມ່ນກິນໂຊຂ້ອຍຈະຕາຍຫິວນີ້. ຜູ້ໃດມາຈົ່ມນີ້ ສະໝັກມາ ກິນຕໍ່ ຍັງບໍ່ແລ້ວຢູ່. ເບິ່ງ ວ້າວ.